ສະບາຍດີເນາະ ມື້ນີ້ເຮົາຈະມາສອນວິທີການສະໝັກແອັບປູກຕົ້ນໄມ້ເນາະ ເຊິ່ງວ່າກຳລັງມາແຮງໃນຊ່ວງນີ້ເນາະ. ກະຂັ້ນຕອນທຳອິດໃຫ້ເຂົ້າໄປທີ່ລິງສະໝັກນີ້ເລີຍເນາະ. ຖ້າວ່າໃຜທີ່ບໍ່ທັນມີລິງສະໝັກເນາະ ກະສາມາດຄລິກໃຕ້ຄອມເມັນນີ້ໄດ້ເລີຍເນາະ. ລິງສະໝັກຈະຢູ່ໃຕ້ຄລິບນີ້ເລີຍເນາະ ກະສາມາດກົດເຂົ້າໄປໄດ້ເລີຍເນາະ. ກະຂັ້ນຕອນທຳອິດໃຫ້ເຂົ້າໄປທີ່ລິງສະໝັກນີ້ເລີຍເນາະ ຕົວນີ້ເລີຍເນາະ. ທຳອິດເຮົາເຂົ້າມາຈະເປັນໜ້າຕາແບບນີ້ເນາະ ຈະເປັນພາສາຈີນເນາະ. ໃຫ້ເຮົາກົດເຂົ້າໄປທີ່ໂຕ EN ນີ້ເນາະ ເພື່ອວ່າປ່ຽນພາສາເນາະ ກົດເຂົ້າໄປບາດໜຶ່ງເນາະ. ຈາກນັ້ນເລື່ອນລົງໃຫ້ສຸດເນາະ ແລ້ວຈະເຫັນຕົວນີ້ເນາະ ຈະເປັນພາສາໄທເນາະ ຕົວນີ້ ໃຫ້ກົດເຂົ້າໄປບາດໜຶ່ງເນາະ ແລະ ມັນຈະຂຶ້ນມາເປັນພາສາໄທເນາະ. ຈາກນັ້ນທຳອິດໃຫ້ປ້ອນຊື່ບັນຊີເຮົາເນາະ. ຊື່ບັນຊີເຮົານີ້ຕ້ອງມີຕົວພາສາອັງກິດ ແລະ ຕົວເລກເນາະ ປະມານຢ່າງຕ່ຳບໍ່ໃຫ້ຫຼຸດ 10 ຄຳເນາະ ໃສ່ໄປເລີຍເນາະ. ສຳລັບເບີໂທລະສັບນີ້ກະໃສ່ຕາມເບີທີ່ລູກຄ້າໃຊ້ເດ້ເນາະ. ສຳລັບລະຫັດຜ່ານນີ້ກະໃຫ້ຕັ້ງຕົວເລກ ແລະ ຕົວພາສາອັງກິດເນາະ ໃຫ້ຢ່າງຕ່ຳປະມານຫົກຄຳເນາະ. ລະຫັດກອງທຶນນີ້ກະໃສ່ຄືກັນກັບລະຫັດຜ່ານເລີຍເນາະ. ລະຫັດເຊີນນີ້ຕ້ອງໃສ່ແບບນີ້ເລີຍເນາະ ເປັນລະຫັດເຊີນຂອງຂ້າພະເຈົ້າເອງເນາະ. ຖ້າບໍ່ໃສ່ຈະບໍ່ສາມາດລົງທະບຽນໄດ້ເນາະ. ຈາກນັ້ນໃຫ້ກົດລົງທະບຽນເລີຍເນາະ ໂຕສີຂຽວນີ້ເລີຍ. ເມື່ອສະໝັກແລ້ວເນາະ ມັນຈະເຂົ້າມາສູ່ໜ້າຫຼັກຂອງແອັບເລີຍເນາະ. ຈາກນັ້ນໃຫ້ກົດເຂົ້າໄປທີ່ກາຄູບດອກກົກໄມ້ນີ້ເນາະ. ມັນຈະຂຶ້ນມາແບບນີ້ເນາະ. ສຳລັບໜ້ານີ້ເນາະ ຈະເປັນໜ້າທີ່ວ່າປູກກົກໄມ້ເນາະ ເຊິ່ງວ່າເຮົາຈະສາມາດໄດ້ເງິນຈາກການປູກກົກໄມ້ນີ້ເນາະ. ລາຍລະອຽດກໍຕາມປຶ້ມຕົວນີ້ເລີຍເນາະ ກົດເຂົ້າໄປບາດໜຶ່ງເນາະ ມັນກໍຈະມີລາຍລະອຽດຕ່າງໆຂຶ້ນມາໃຫ້ເນາະ. ສຳລັບການຫົດກົກໄມ້ນີ້ເນາະ ກະຫົດໄດ້ມື້ລະເທື່ອເນາະ. ນີ້ເດ ກໍກົດເຂົ້າໄປທີ່ ຖ້າເຮົາຢາກຫົດເນາະ ກໍກົດເຂົ້າໄປທີ່ກາບົວຫົດເນາະ ໄດ້ເດີ. ເຂົ້າມາສູ່ໜ້າລາຍລະອຽດເນາະ ລາຍລະອຽດກະເປັນການຝາກຖອນເງິນເນາະ ກະຈາກການທີ່ວ່າເຮົາຫົດກົກໄມ້ເນາະ ເຮົາກໍຈະໄດ້ມີລາຍໄດ້ເຂົ້າຕົວນີ້ເນາະ. ແລ້ວກະໜ້າສຸດທ້າຍ ເຮົາຈະມາໜ້າສຸດທ້າຍເລີຍເນາະ ໜ້ານີ້ເນາະ ກໍຈະເປັນໜ້າລາຍລະອຽດທັງໝົດເນາະ. ສຳລັບໃຜທີ່ວ່າຢາກແນະນຳໝູ່ເນາະ ກໍສາມາດກົດເຂົ້າຕົວນີ້ໄດ້ເນາະ ແບ່ງປັນເນາະ. ເຮົາກໍຈະໄດ້ເປີເຊັນຈາກໝູ່ເນາະ ຂອງເຮົາເນາະ ທີ່ວ່າເຮັດຫົດນ້ຳກົກໄມ້ແຕ່ລະມື້ເນາະ. ຖ້າວ່າເຮົາມີຜູ້ແນະນຳຫຼາຍ ກໍຈັບເລເວວເຮົາຂຶ້ນເນາະ. ສຳລັບເງິນທີ່ວ່າ 2 ຫຼຽນຕົວນີ້ເນາະ ສຳລັບຜູ້ທີ່ວ່າສະໝັກໃໝ່ເນາະ ວິທີຮັບເນາະ ກະທຳອິດເນາະ ໃຫ້ກົດເຂົ້າໄປທີ່ຮູບກາໄມໂຄຣໂຟນນີ້ເນາະ ກາຫູຟັງນີ້ເນາະ ກົດເຂົ້າໄປບາດໜຶ່ງເນາະ ມັນຈະຂຶ້ນມາແບບນີ້ເນາະ ລາຍເນາະ. ເຮົາຕ້ອງໄປໂຫຼດແອັບລາຍມາກ່ອນເນາະ ຈາກນັ້ນໃຫ້ແຄປເອົາຕົວນີ້ເນາະ ຫຼືວ່າຄັດລອກເອົາຊື່ຕົວນີ້ເນາະ ຕົວນີ້ເນາະ ໄປເນາະ. ແລ້ວກະຕົວນີ້ຈະແມ່ນຊື່ຂອງໄອດີລາຍຂອງແອັບຕົວນີ້ເນາະ ແລ້ວທັກໄປຫາເພິ່ນເນາະ ບອກເພິ່ນວ່າສຳລັບເງິນ 2 ຫຼຽນທີ່ວ່າຟຣີເນາະ ຈະເປັນເງິນລາງວັນທີ່ວ່າເພິ່ນມອບໃຫ້ສຳລັບຜູ້ທີ່ສະໝັກໃໝ່ເນາະ. ເມື່ອທຸກຄົນສະໝັກ ທັກມາຫາເພິ່ນແລ້ວເນາະ ກະແຊັດໄປຫາເພິ່ນຕາມນີ້ເລີຍເນາະ, ຕ້ອງແຊັດເປັນພາສາໄທເທົ່ານັ້ນເນາະ. ຕາມນີ້ເລີຍເນາະ ຫຼືວ່າຄ່າວໆ ຄືວ່າ ບອກໃຫ້ເພິ່ນຕື່ມເງິນໃຫ້ແຫຼະເນາະ. ເພາະວ່າຄັນວ່າ ຖ້າວ່າເຮົາບໍ່ແຊັດໄປເນາະ ເຮົາກໍຈະບໍ່ໄດ້ເນາະ 2 ຫຼຽນທີ່ວ່າເປັນໂປຣໂມຊັນເນາະ. ເຮົາຕ້ອງແຊັດໄປຫາເພິ່ນກ່ອນເນາະ ທາງລາຍເນາະ. ເພິ່ນກໍຈະຖາມຊື່ຖາມຫຍັງເນາະ ເຮົາກໍຕອບໄປຕາມນັ້ນເນາະ ກະສຳເລັດເນາະ. ກໍລະນີທີ່ວ່າເຮົາແນະນຳເພື່ອນໄດ້ 10 ຄົນເນາະ ກໍຈະໄດ້ອີກ ກໍຈະອັບເລເວວຂຶ້ນໄປອີກເນາະ.